ໃຈກໍໄດ້ ເອົາ ສອງກ່ອນເລີຍນະ. ໂອເຄ ນ້ອງຫຼ້າຄືຊິເມື່ອຍແຮງເລີຍ ໄປຖາງຫຍ້າໝາກເດືອຍມາ. ສາລີ ສາມ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ສາມ ສາມ. ເພິ່ນຕັກໄວ້ ສຸກແລ້ວ. ໄດ້ຢູ່ບໍ່ອີ່ຫຼີ? ສາລີກຳໃຫຍ່ຢູ່. ແມ່ທູຊື້ມາແລ້ວເມື່ອກີ້. ໂຕເກົ່າຍັງກໍຍັງຫຼາຍຢູ່ກໍ. ໂຕເກົ່າຍັງຢູ່ບໍ່? ແມ່ນ. ຊື້ມາອີກເມື່ອກີ້ ຊື້ມາຖົງໜ້ອຍຖົງໜຶ່ງ. ສະບາຍດີສາວລີ ສາວລີ ສາວລີ ທັກທາຍສະບາຍດີ FC ເດີ. ສະບາຍດີ. ສະບາຍດີ. ມາຫານ້ອງຫຼ້າ ແຕ່ນ້ອງຫຼ້າບໍ່ຢູ່ຊ້ຳ ນ້ອງຫຼ້າໄປໄຮ່ກັບພໍ່ ແລະກະຫຼານເດ້. ເອົາ ກັບທັກທາຍສະບາຍດີ FC ເບິດສູ່ຄູ່ສູ່ຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກຄືເກົ່າເນາະ. ມື້ນີ້ເປັນວັນທີ 18 ເດືອນກໍລະກົດ ປີ 2026. ມື້ນີ້ເປັນວັນເກີດຂອງນ້ອງຫຼ້າ ຊິມາຈັດງານວັນເກີດໃຫ້ນ້ອງຫຼ້າ. ມື້ວານນີ້ບ່າວນຶກກໍຖາມນ້ອງຫຼ້າ ນ້ອງຫຼ້າວ່າມື້ນີ້ຢູ່ບ້ານ ແຕ່ສຸດທ້າຍບ່າວນຶກມາຮອດເຮືອນແລ້ວ ຖາມແມ່ນ້ອງຫຼ້າ ແມ່ນ້ອງຫຼ້າວ່າ ນ້ອງຫຼ້າໄປໄຮ່ ໄປຖາງຫຍ້າສາລີສາລອຍວ່າຊັ້ນພີ່ນ້ອງເນາະ. FC ເພິ່ນກໍຝາກເງິນມາໃຫ້ຊື້ເຄັກ ຊື້ເຄື່ອງເສສວນ ຊິເຮັດເສສວນກິນຄືເກົ່າ. ມື້ນີ້ບ່າວນຶກກັບສາວລີກະໄປບ້ານຂອງບ່າວນຶກ ບ້ານຫ້ວຍເພາະ ເມືອງໄຊຍະບູລີ. ອັນນີ້ຈະເປັນເມືອງພຽງ ແຕ່ບ້ານພໍ່ແມ່ຂອງບ່າວນຶກແມ່ນຢູ່ເມືອງໄຊຍະບູລີ. ຝົນຕົກ ບໍ່ໄດ້ຖ່າຍບັນຍາກາດຢູ່ບ້ານບ່າວນຶກໃຫ້ FC ໄດ້ເບິ່ງຊ້ຳ. ບ່າວນຶກກໍເຄີຍຖ່າຍຫຼາຍຄລິບແລ້ວແຫຼະ ແຕ່ກໍຍັງມີ FC ຫຼາຍຄົນຢາກເບິ່ງບ້ານບ່າວນຶກ ຍັງບໍ່ທັນເຫັນບ້ານບ່າວນຶກວ່າຊັ້ນ ເຫັນແຕ່ບ້ານສາວລີ. ເບິ່ງ ຂີ້ຕົມຫຼາຍແຮງພີ່ນ້ອງເນາະ ຕີນບ່າວນຶກສາວລີນີ້ເປື້ອນໝົດເນາະ. ອະນຸຍາດພີ່ນ້ອງ ຊື້ເຄື່ອງເສສວນມາເປັນເປົາພີ່ນ້ອງ. ມີ FC ສອງຄົນເນາະ ແຕ່ລະຄົນກໍ FC ກໍບໍ່ໃຫ້ອອກຊື່. ຊື້ເຄັກສອງກ້ອນ ຝາກໄວ້ຕູ້ເຢັນເຂົ້າ ຕ້ອງຖ້ານ້ອງຫຼ້າມາກ່ອນ. ໄດ້ຍິນແມ່ນ້ອງຫຼ້າວ່າ ປະມານ 4 ໂມງແລງ 5 ໂມງແລງນີ້ລະ ນ້ອງຫຼ້າຈຶ່ງມາພີ່ນ້ອງເນາະ ຈຶ່ງກັບເຮືອນ. ບໍ່ຮູ້ວ່າຈັກຊິເຮັດແນວໃດ ຊິກັບບ້ານກ່ອນ ຫຼືວ່າຊິຢູ່ຖ້ານ້ອງຫຼ້າ ຍັງບໍ່ທັນຮູ້ເທື່ອ. ດຽວຊິເອົາຂະໜົມໄປໃຫ້ອັນເດັກນ້ອຍກ່ອນ ໄປ. ຂະໜົມຢູ່ໃສເມື່ອກີ້ນະ? ຢູ່ຖົງນີ້ບໍ່? ຂະໜົມມາແຈກເດັກນ້ອຍກ່ອນ. ຮະ? ອັນໃດ? ຜູ້ໃດເອີ້ນ? ກຣື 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 ກິນຂະໜົມ. ນາວຂະໜົມ ບອກຄຳນ້ອຍມາແດ່ ໄວ. ເອີ ຄຳນ້ອຍໄປເນີ ຄຳນ້ອຍກໍໄປທາງຫຍ້າ. ສະບາຍດີແມ່ນ້ອງຫຼ້າ. ເອົາ ອັນນີ້ເດ້ ຕ່າງຫີນຈະຂາຍບໍ່? ເອົາ ຄືວ່າເປື້ອນເບິດເລີຍ. ນີ້ ເອີ ເດັກນ້ອຍຢູ່ຫັ້ນບໍ່? ຢູ່ພຸ້ນໝົດບໍ່? ປາດີ ປາເດີ. ເອົາ ຜູ້ບ່າວນ້ອຍນີ້ໜ້າຮັກແທ້ ຫຼໍ່ແທ້. ເອົາ ອ້າວ ເນາະ ຂະໜົມ. ອ້າວ ອ້າວ ສອງອັນ. ເອີ ໃຫ້ແມ່ເຖົ້າເດ້ ເບິ່ງດູ ແມ່ເຖົ້ານີ້ເດີ ຄ່ອຍໆເດີ ຄ່ອຍໆເດີ. ໂອ້ ຄຳຮູ້ແທ້ ຂະໜົມໃຫ້ແມ່ເຖົ້າ. ເອົາ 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 ເອີ ເຈົ້າເດີ. ເອົາ ໄປເຮືອນນັ້ນບັດນີ້ນະ. ໄປກ່ອນເດີ. ເຮືອນນີ້ບໍ່ຢູ່ບໍ່? ນ້ອງເກຍບໍ່ຢູ່ບໍ່? ເຮືອນນີ້ແມ່ນເຮືອນນ້ອງເກຍ ເຮືອນນີ້ແມ່ນເຮືອນນ້ອງຄຳນ້ອຍ. ປາໂທ້ ກິນຂະໜົມຢູ່ເດ້ຫັ້ນ. ໃຫ້ກິນແດ່ ກະໄດ້ ໃຫ້ກິນແດ່ ໃຫ້ກິນແດ່. ຫົວ ຍັງຜູ້ໃດຢູ່ເຮືອນ? ແມ່ນເດີ ພໍ່ເດ້? ພໍ່ໄປຈ້າງເງິນ ພໍ່ໄປຫາເຫຍື່ອ ໄປຫາເງິນ. ເຮືອນນີ້ເດ້ ມີຄົນຢູ່ບໍ່? ບໍ່ມີ. ຮະ? ໄປໃຫ້ເບິດ ໄປຫາເງິນເດ້ ໄປຫາເງິນຢູ່ໄທ. ອ້າຍເອື້ອຍ ອ້າຍເຂີຍ ເອື້ອຍເຜິ້ ນ້ອງຫຼ້າ ສ່ວນໜຶ່ງກໍໄປຫາເງິນຢູ່ໄທ. ໂອ້ ດອກບົວງາມ ເອົາມາກິນກໍໄດ້ນີ້ ເອົາມາຕຳ ຕຳໃສ່ກັບກຸ້ງ. ນ້ອງຫຼ້ານີ້ໜ້າຈະ 4 ໂມງ 5 ໂມງພຸ້ນຈຶ່ງມາເນາະ. ບາງທີ 4 ໂມງ 5 ໂມງຫັ້ນແຫຼະ. 4 ໂມງເນາະ 5 ໂມງ. ໂອ້ ບໍ່ລອນທ່າຊ້ຳຕິ. ແມ່ນ້ອງຫຼ້າ ວ່າຊິເຮັດເສສວນກິນເດ້. ບໍ່ ມື້ວານນີ້ຖາມນ້ອງຫຼ້າ ມື້ອື່ນຢູ່ເຮືອນບໍ່? ຢູ່ວ່າຊັ້ນ. ຢູ່ໝົດມື້ນີ້ລະ. ໄປກໍບໍ່ບອກເລີຍນະ. ມັນ ໄປກໍບໍ່ແຊັດບອກກັນ. ບໍ່ ມັນລືມຕິ. ສະບາຍດີ ປ້າ ພີ່ນ້ອງເອີຍ ຕ້ອງຂໍໂທດຂໍອະໄພເດີ. ຝົນເນາະ. ເມື່ອກີ້ຄືບ່າວນຶກກັບສາວລີມາແລ້ວຝົນຕົກຮ່ຳ ແລ້ວເຮັດໃຫ້ເຄັກບໍ່ຄ່ອຍງາມປານໃດພີ່ນ້ອງເນາະ. ເຫັນບໍ່ ມັນຖືກຝົນແລ້ວມັນອັນນັ້ນແດ່ ຖືກນ້ຳຝົນ. ອັນນີ້ມັນຈະເປື່ອຍນີ້ ເປື່ອຍແລ້ວມັນຈະອັນນັ້ນເຂົ້າໄປໃນພຸ້ນເນາະ. ຕ້ອງຂໍໂທດຂໍອະໄພເຈົ້າຂອງອັນຜູ້ທີ່ຊື້ໃຫ້ເນາະ. ເດັກນ້ອຍເລັງຄືຫຍັງ? ເອົ້າ ບໍ່ແມ່ນບອກນ້ອງລາບໍ່? ຕົວນີ້ໄວ້ກ່ອນ. ບໍ່ມາແລ້ວຕິ? ນ້ອງລາມາແລ້ວ. ມາສ່ອງຊອງກໍໄດ້ ສ່ອງໆກໍໄດ້. ຕົວະ ນ້ອງລາມາທາງໃດ? ມາທາງໃດ? ທາງໃດ? ມາທາງນີ້. ຄຳນ້ອຍກໍໄປ. ພໍ່ໜຸ່ມເອີຍເດີ Happy birthday ເດີ. ອັນນີ້ ອັນນີ້ Happy birthday to you. Happy birthday to you. ໄຟດັບ ໄຟດັບ. ບໍ່ໃຫ້ຕຸລະໄຟດັບ. ດຽວ ດຽວເອົາໃໝ່ ດຽວ ບໍ່ເປັນຫຍັງ ດຽວຈຸດທຽນກ່ອນ. Happy birthday to you. Happy birthday to you. Happy birthday, happy birthday, happy birthday to you. ເອົາ ນ້ອງຫຼ້າ ອະທິຖານໃນໃຈກໍໄດ້ ເອົາ ສອງກ່ອນເລີຍນະ. ໂອເຄ ນ້ອງຫຼ້າຄືຊິເມື່ອຍແຮງເລີຍ ໄປຖາງຫຍ້າໝາກເດືອຍມາ. ສາລີ ນີ້ໆໆ ດຽວໃຫ້ນ້ອງຫຼ້າຈັບໄໝ? ດຽວໄປຫຼົບໄປເອົາ ຈັບ ຮະ? ອັນນີ້ກໍໄດ້ ໝົດເລີຍທັງສອງເລີຍ. ເອົ້າ ມັນຕົກຫວາ? ບໍ່ ອັນນີ້ຕົກນີ້. ຍັງຢູ່ຫັ້ນ. ດຽວຖ່າຍຮູບຢູ່ນອກກ່ອນບາດໜຶ່ງເນາະ ມັນແຈ້ງເນາະ. ບໍ່ ເຊີໄພນ້ອງຫຼ້າ ນ້ອງຫຼ້າຍັງບໍ່ທັນແຕ່ງໂຕອີ່ຫຍັງເທື່ອ ໄປໄຮ່ມາພີ່ນ້ອງເນາະ. ເອົາໝວກອອກກ່ອນກໍໄດ້. ຮະ? ເອົາອອກໝົດເລີຍ. ຄຳນ້ອຍໃສ່ ໃຫ້ຄຳນ້ອຍຈັບ. ພີ່ນ້ອງເນາະ ຕ້ອງຂໍໂທດຂໍອະໄພເດີເນາະ. ມັນຖືກນ້ຳຝົນເນາະ ຖືກນ້ຳຝົນ ແລ້ວອັນໂຕອັນກະດາດແກັດມັນນັ້ນນະ ມັນເປື່ອຍໄປເລີຍ ມັນເປື່ອຍ ແລ້ວມັນກໍຈະ ຈັບມາກະເມື່ອກີ້ເນາະ ໃສ່ຖົງຢາງ ມັນກະໜີບເດ້ ຫາງຍາກເດ້ພີ່ນ້ອງເນາະ. ມັນກະດຶກກະດຶກ. ແມ່ນ ຕ້ອງຂໍໂທດຂໍອະໄພເນາະ. ງານໃດນະ. ນີ້ FC ຜູ້ໃຈບຸນສອງຄົນ ຊື້ໃຫ້ນ້ອງຫຼ້າເນາະ ເຊີໄພຣສ໌ນ້ອງຫຼ້າ. ນີ້ນະຮັກ ນີ້ໆໆ ດຽວໆ ເບິ່ງ Happy Birthday ນ້ອງຫຼ້າຄົນເກັ່ງ. ອັນນີ້ຄືກັນ Happy Birthday ນ້ອງຫຼ້າຄົນເກັ່ງ ແຕ່ເປັນພາສາລາວພີ່ນ້ອງເນາະ. ຖ່າຍຮູບກ່ອນເນາະ ຖ່າຍຮູບງາມກ່ອນ. ມາ ຖ່າຍຮູບສົ່ງໃຫ້ຜູ້ໃຈບຸນເບິ່ງ. ຈັບຊອງໄດ້ບໍ່? ບໍ່ ຈັບໃຫ້ກໍໄດ້. ລະວັງເດີ ຕື່ນເຕັ້ນແຮງ ຈັກໜ່ອຍສັ່ນ ມັນຕົກລົງອັນນີ້ນະ. ນ້ອງຫຼ້າກຽມຍິ້ມເດີ. ໜຶ່ງ ສອງ ສາມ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  ສາມ ສາມ. ຄວາມຈິງລະບໍ່ໄດ້ຖ່າຍ ບໍ່ແມ່ນຖ່າຍຮູບ ຖ່າຍຄລິບ ແຕ່ວ່າຊິແຄປເອົາ. ໂອເຄ ຂໍໃຫ້ມີຄວາມສຸກເດີ. ໂດຍ ຂອບໃຈຫຼາຍໆ ນ້ອງຫຼ້າ. Happy Birthday ສຸກສັນວັນເກີດນ້ອງຫຼ້າເນາະ. ປີນີ້ກະອາຍຸ 17 ປີແມ່ນບໍ່? ແມ່ນ. 17 ປີ ປີໜ້າ 18 ປີ ຢູ່ ມ.7 ເນາະ. ແມ່ນ ມ.7. ໂອເຄ ເອົາ ຢູ່ດີມີແຮງນ້ອງຫຼ້າ. ຮຽນເກັ່ງໆ ເສັງໃຫ້ຜ່ານເດີ. ໂດຍ ໄປ ເຮັດໃສ່ສ່ວນກິນເດີ. ອີຫຍັງ? ໂອ້ ຫິບປາດເລີຍບັດນີ້. ຮະ ຫຼືວ່ານ້ອງຫຼ້າບໍ່ຖ່າຍຮູບບໍ່? ຊື້ເຄື່ອງເສສວນມາກໍເປັນເປົາພີ່ນ້ອງ. ເບິ່ງໄໝ ຜູ້ສາວຜູ້ບ່າວນ້ອຍ ຢາກກິນເຄ້ກແລ້ວນີ້ ແນ່. ເບິ່ງ ມື້ນີ້ຊື້ຕີນໄກ່ມາ 2 ໂລພຸ້ນ ຮອດດອກ ລູກຊີ້ນ ເສັ້ນ ຜັກແດ່. ຜັກບົ້ງ. ເອົາ ເຮົາເຮັດຢູ່ນີ້ຫວາ? ເຮັດຢູ່ມອສຸກີນີ້ ຢູ່ມອສຸກີບໍ? ດຽວຖ້າໃຫ້ເວລານຸ່ງເຄື່ອງກ່ອນ ຊິຖ່າຍຮູບອີກຕື່ມ. ຊິປາດອັນນີ້ຖ້າເລີຍຫວາ? ຮະ? ແມ່ນ. ເອົາ ດຽວ ຈັກໜ່ອຍຊອກອ່າງມາໃສ່ເນາະ. ໂອ້ ໂທ້ ໂທ້ ຄື FC ເພິ່ນກະໃຫ້ບ່າວນຶກນີ້ເອີ້ນນ້ອງດວງໃຈ ນ້ອງອາປົງແດ່ມາກິນນຳວ່າຊັ້ນ ແຕ່ວ່ານ້ອງດວງໃຈນີ້ໄປລົກກາແລ້ວພີ່ນ້ອງເນາະ ໄປປູກນາວ່າຊັ້ນ ແຕ່ກໍບໍ່ແນ່ໃຈວ່ານ້ອງດວງໃຈຍັງຢູ່ເຮືອນບໍ່ ຫຼືວ່າໄປແລ້ວບໍ່ ໄປລົກກາແລ້ວບໍ່? ເມື່ອວານນີ້ແຊັດບອກວ່າໄປລົກກາວ່າຊັ້ນ ໄປຮັບຈ້າງບໍ່ ນ້ອງດວງໃຈນະ. ແລ້ວນ້ອງອາປົງ ນ້ອງອາປົງເດ? ອາປົງໄປດຳນາ. ຫ້ວຍ ອາປົງໄປດຳນາ. ພໍ່ໄປດຳນາ. ໄປດຳນາ ເຂົາໄປ. ອໍ ໄປນຳພໍ່. ໂອ້ຍ ເສຍດາຍເນາະ. ດວງໃຈກໍບໍ່ຢູ່ຊ້ຳ ບໍ່ໄດ້ ມີແຕ່ເທື່ອໜ້າກໍໄດ້ ກິນບໍ່ໝົດກໍຈົ່ງໄວ້. ຈົ່ງໄວ້ ຈົ່ງໄວ້ໃຫ້ອາປົງ. ດວງໃຈ ບໍ່ຮູ້ວ່ານ້ອງດວງໃຈບໍ່ກ້າມາຕິ ຂີ້ອາຍ. ດວງໃຈຂີ້ອາຍຕິ. ບໍ່ມີນ້ອງປະຍົງ. ບໍ່ມີນ້ອງປະຍົງ ບໍ່ຢາກນັ້ນນະ ຂີ້ອາຍ. ຄັນມີນ້ອງປະຍົງຢູ່ນຳນີ້ ມານຳກັນໄດ້ຢູ່. ຂະໜາດມີນ້ອງປະຍົງກໍຍັງບໍ່ຢາກໄປເຮືອນຄົນອື່ນເດ້. ຫ້ວຍ ລືມໜີບໄມ. ນ້ອງລາວ ໜີບໄມກ່ອນ. ອີດາວແລງເນາະ. ຫາ ຢາກກິນແລ້ວບໍ່? ຮະ ຢາກກິນເຄ້ກແລ້ວ? ຮະ ຢາກນໍເຄ້ກແລ້ວ? ຢາກກິນແລ້ວ ພາສາມົ້ງວ່າຈັ່ງໃດ? ສານໍລາ. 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 ງຶກຫົວແລ້ວ ສານໍລາ. ສານໍລາ. ສານໍ ສາແມ່ນແປວ່າຢາກເນາະ. ແມ່ນ ສາ. ສາ ເປັນຢາກເຂົ້າກັບສາຄືກັນບໍ່? ສານໍ. ສານໍໝໍ. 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 ແກເອົາດຽວນັ້ນ ເອົາໄປນຳນ້ອງແກ. ໂອ້ຍ ນ້ອງຊິຮູ້ເອງ ເອົາໄປນຳແກນະ ໄປເລີຍ ໄປເລີຍ. ເປເລັງ ອີ ອອ ເປ ອີ ອອ ເປ ສາມຄົນເນາະ. ກິນນຳກັນ. ສອງສາມຄົນ ສອງສາມຄົນກິນຖ້ວຍໜຶ່ງເນາະ ຫຼາຍ. ອັນກະເອົາແຕ່ນະ ເຈົ້າຕ້ອງໄດ້ໜ້າໃຈຫຼາຍກວ່າ ເອົາດຽວເທົ່າກວ່າ. ກະເອົາແຕ່ມາເລີຍ. ນ້ອງລາເມື່ອຍເຮັດອັນນີ້ທ່າ. ກະເອົາແຕ່ເລີຍ ນ້ອງລາໄປທາງຍາມາ ສາວລີເຮັດຜູ້ດຽວກະໄດ້ ດີຊ່ວຍຊ້ຳ. ສາວລີນີ້ມືອາຊີບແລ້ວ ຖະໜັດແລ້ວເນາະ ຖະໜັດໄວສຸດ. ແລ້ວລະເດ້ນີ້ ມີແຕ່ຕົ້ມ ມີແຕ່ຂົ້ວອັນ ຂົ້ວແຈ່ວ ອັນນັ້ນແຈ່ວມັນ. ອັນນີ້ແຊບເນາະ ເຂົາໃສ່ອັນນັ້ນທາງໃນເນາະ ໃສ່ເນີຍ ເນີຍ. ເບິ່ງດູ ເບິ່ງໝໍ້ດູ ມີເນີຍໃນຕົວ ຮອດດອກ ແລ້ວກໍໃສ່ອັນນັ້ນທາງໃນ. ຮອດດອກ ອັນ ເອົາຕົວນັ້ນແພງບໍ່? ແພງ ໂອ້ ຖົງໜຶ່ງ 72,000. 72 ມີຈັກອັນ? 78. 78 ນະ ຕົວ ໂອ້ ຊິຫຼາຍແຮງ ກິນໄກ່ກະ 2 ໂລ ພີ່ນ້ອງເນາະ. ໝົດໄປ 400,000 ຊື້ແຈ່ວແດ່. ຜັກແມ່ນເຮົາໃສ່ຜັກກາດຂາວກັບຜັກບົ້ງເນາະ. ເສຍດາຍໄຟ ໄຟລຸກບໍ່ດີ. ໂອ້ ບໍ່ໄດ້ຕິ ບໍ່ ໝໍ້ທຳມະດາກໍໄດ້ ໝໍ້ອັນ ໝໍ້ກໍໃຫຍ່ແລ້ວ. ເອົາໝໍ້ນີ້ໜ່ອຍ ນີ້ ເສຍດາຍໄຟມັນລຸກ ເສຍດາຍໄຟ ແປວໄຟພີ່ນ້ອງເນາະ. ດີຈັດການເອງມື້ນີ້ ສາວລີເຮັດບໍ່ຮອດ 2 ນາທີຊ້ຳແລ້ວແລ້ວພີ່ນ້ອງ. ມີແຕ່ຂົ້ວແຈ່ວກ່ອນ. ເຮົາຊື້ມາເມື່ອກີ້ມັນສອງຢ່າງ ແຈ່ວປາກັບແຈ່ວກຸ້ງແມ່ນບໍ່? ແຈ່ວປາກັບແຈ່ວກຸ້ງພີ່ນ້ອງເນາະ. ເອົາ ເສຍດາຍໄຟ ລຸກບໍ່ກະດີເນາະ. ໄມ້ສັກບໍ່ນີ້? ບໍ່ ແມ່ນ້ອງລະ ແມ່ນ້ອງລະ ໄມ້ສັກບໍ່? ໄມ້ສັກວ່າ ໄມ້ຟືນນະ ໄມ້ສັກບໍ່? ລຸກບໍ່ດີເນາະ. ຄັນມັນບໍ່ແຫ້ງດີນີ້ ມັນຈະເປັນຄວັນຫຼາຍກວ່າເນາະ. ຄວັນຫຼາຍ ມັນແຫ້ງນີ້ມັນກະໄໝ້ດີ ແປວດີພີ່ນ້ອງເນາະ. ເສຍດາຍແປວໄຟ ຮີບຂົ້ວອັນແຈ່ວເສສວນກ່ອນ. ນີ້ແຫຼະ ຕົ້ມຕີນໄກ່ປະ. ຕົ້ມຕີນໄກ່ປະ. ເອົາ ນັ້ນແມ່ນຫຍັງຫັ້ນນະ? ບ່ອນນັ່ງຫວາ? ບ່ອນນັ່ງເດັກນ້ອຍ. ຄັກເລີຍ ບ່ອນເດັກນ້ອຍນັ່ງ. ພໍ່ນ້ອງລາບໍ່ໄດ້ມາເນາະ. ເຈົ້າຫັ້ນນະຄຳນ້ອຍ ປາກເຈົ້າເດັກນ້ອຍ ເປັນຕາແຊບເນາະ ແມ່ນບໍ່? ເບິ່ງ ດຽວເບິ່ງເດັກນ້ອຍກິນນຳກັນກ່ອນ ໃຫ້ FC ເບິ່ງເດັກນ້ອຍ. ປາດ ເບິ່ງປາກຜູ້ໃດກໍງາມແທ້ເຮີ ຕິດຂາວໝົດເລີຍນະ. ນັ້ນ ເອົ້າ ນ້ອງເຈ້ຍຄືກັນ. ວ່າແຕ່ນີ້ໄວ້ຈັກໜ້ອຍ ໃຫ້ພໍ່ກັບອາ ໝົດແລ້ວບໍ່? ເອົາ ຈັກໜ້ອຍກິນອີກ. ຈົ່ງແຕ່ນີ້ໄວ້ໃຫ້ອາປົງກັບພໍ່. ຈົ່ງໄວ້ໃຫ້ອາປົງເດ້. ຈົ່ງກິນໃຫ້ອາປົງເດ້. ຈັກໜ້ອຍເດັກນ້ອຍກໍກິນອີກກໍໄດ້ ກິນນຳເອື້ອຍອາປົງ. ລະວັງເດີ ລະວັງເດີ. ໃສ່ ນ້ອງລາເອົາເຄັກນີ້ໄປມ້ຽນກ່ອນ. ນ້ອງລາເອົາອັນນີ້ມ້ຽນເດີ. ອັນໃດ? ເອົາເຄັກຕົວນີ້ນະ ກ້ອນນີ້ ເອົາມາມ້ຽນອອກຈາກນີ້ ຢ້ານມັນເປື້ອນຫັ້ນ. ເອົາຫຍັງມາງ່ອມໄວ້ ມີຫຍັງບໍ່? ໄປປະໄວ້ຈັກໜ້ອຍ ກິນແລ້ວຄ່ອຍຕັກອອກມາເນາະ. ຄືເອົາຖົງຢາງນີ້ມາງ່ອມໄວ້ເນາະ ບໍ່ໃຫ້ແມງວັນຕອມ. ຈິກອອກດູຕິ. ຮະ? ເພາະອັນຖົງຢາງ ດຽວນະ ເອົາໄປ ມັນບໍ່ເປື້ອນບໍ່? ເອົາໄປເທິງກໍໄດ້ ທີ່ເຮົາເອົາມາ. ຢ້ານແມງວັນມັກຕອມ ຂີ້ຝຸ່ນມັກເກາະຕິດ ຂີ້ຝຸ່ນມັກຕິດຈັບ. ເອົາ ຕີນໄກ່ກັບຕີນບັກໃຫຍ່ໆ ພີ່ນ້ອງເນາະ. ຕີນບັກໃຫຍ່ໆ ຕີນບັກອວບໆ. ຮະ? ອີຫຍັງ? ລະວັງໄໝ້ເດ້ ຄິວຄືມື້ນັ້ນ. ຕີນໄກ່ຕີນບັກໃຫຍ່ໆ ຊີ້ນບັກຫຼາຍ ປາດໂທ້ ໄປລະກະໄລ່ເນາະ ຊິເຕັມໝໍ້ເລີຍ ຕີນໄກ່ຊື່ໆ ຕີນໄກ່ 2 ໂລພຸ້ນ. ກິນໃຫ້ມັນເຕັມທີ່ ເອີ ກິນໃຫ້ເຕັມທີ່. ເດັກນ້ອຍຫຼາຍຕ້ອງຈັດໜັກ ເຕັມໝໍ້ ເຕັມຍ້ອນຕີນໄກ່. ພໍ່ນ້ອງລາຍັງຢູ່ສວນເນາະ? ແມ່ນ ຍັງຢູ່ສວນ. ຍ່າບໍ່ແລ້ວເທື່ອບໍ່? ແມ່ນ ຜູ້ດຽວ. ນ້ອງລາກໍວ່າໃຫ້ກັບ ແຕ່ລາວວ່າ ຍັງຫຼາຍບໍ່? ກໍຖ້າສອງຄົນກໍເຮັດປະມານ 3 ໂມງປາຍກໍແລ້ວແລ້ວ. ແຕ່ວ່າມື້ນີ້ນີ້ໜ້າຈະບໍ່ແລ້ວເດ້ ພໍ່ຜູ້ດຽວເນາະ. ແມ່ນ. ອ້າຍກໍບໍ່ໄດ້ມາທາງນີ້ ຫາກໍມາແລ້ວນີ້ ໄດ້ສອງສາມມື້ ຝົນຕົກ ຝົນຕົກເນາະ. ອ້າຍແຕ່ຕະຫຼົກ. ແມ່ນ ຊ່ວງນີ້ໄປດຳນານີ້ປຽກໝົດຕະຫຼອດ. ແມ່ນ ດຳນາກະ ແມ່ນ. ຄົນທີ່ບໍ່ເຄີຍແຂ່ງຝົນນີ້ກໍເຈັບຫົວແລ້ວເນາະ. ຮະ? ນ້ຳຫຍັງ? ນ້ຳດື່ມ ນ້ຳກິນນະ ນ້ຳດື່ມ. ເອົາລົດຊໍເຕືອ ເອົານ້ຳດື່ມ. ເອີ ເອົານ້ຳດື່ມກັນກໍໄດ້. ເປັນນ້ຳແກງເລີຍ ໄດ້ບໍ່? ສາວລີກຳໃຫຍ່ແທ້. ນີ້ຜູ້ບ່າວນ້ອຍຄືບໍ່ລ້າງປາກຫັ້ນນະ ເຫັນບໍ່? ງາມຢູ່ນີ້ ເຫັນໄໝ? ອູ້ ເຈົ້າໄປໂຊກໍໂລຂອງເຈົ້າໄປ ໄປ ບອກໃຫ້ລ້າງໜ້າໄປ ໄປ ໃຫ້ຫຼໍ່ໆໄປ ເປັນຕົວເຂົ້າຫ້ອງນ້ຳ. ມັກຫຼິ້ນລົດນ້ອຍເດ້ ຫຼິ້ນຢູ່ຜູ້ດຽວເດ້ເມື່ອກີ້. ມັນໄມ່ໄດ້ຂີ້ເຫຍື້ອ. ຍັງເຮັດແປ້ງວະ ເຫຼືອຫຍັງກໍ ເພັນເຕົ້າຫູ້ ອ່ະ ເອົາຫຍັງເຮັດຫວາ? ເອົາ ເອົາຫຍັງເຮັດກໍ ສາລີຕິ? ບໍ່ແມ່ນຕິ ແປ້ງຕິ. ບໍ່ມີກິນດອກ ເຂົາປະສົມຫຼາຍຢ່າງເລີຍ. ກິນບ້າງປະລະ ເຂົາປະສົມຫຼາຍຢ່າງ ໜ້າຈະເປັນເຂົ້າມັນຫຍັງນີ້ ປະສົມກັບສາລີມັນຫຍັງນີ້. ບໍ່ຄິດວ່າແປ້ງນະ ແປ້ງກໍບໍ່ແມ່ນເນາະ. ບໍ່ແມ່ນຕິ. ຈັກພາລາຊາ ຄືຍືດໆນີ້ ເນາະ. ນ້ອງລາເມື່ອຍບໍ່ທາງສວນ? ບໍ່ທັນເມື່ອຍຕິ? ໄປບາດດຽວຊິ ແລ້ວກໍກັບ. ບໍ່ທັນເມື່ອຍ. ບໍ່ຕ້ອງຖາມນ້ອງລາເນາະ ຖາມພໍ່ກ່ອນເນາະ. ແມ່ນ ພໍ່ເມື່ອຍກວ່າບໍ່? ພໍ່ເຫັນເບິດມື້ນະ. ແມ່ນ. ເອົາ ຢາກກິນແຮງແລ້ວເນາະ ຊານເນາະ. ບໍ່ຈິນດອກອັນເຈົ້າຫຼີ. ປາກບໍ່ກິນແລ້ວ. ເອີ ບໍ່ ຄືບໍ່ລ້າງປາກຊັ້ນນະ? ໄປລ້າງແລ້ວບໍ່? ໄປ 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 ລ້າງໜ້າໄປ. ໃຫ້ກໍຕາ ອຸ້ຍ ຫາຍແລ້ວ ຢາກກິນເສຊວນແລ້ວເນາະ. ຫຼານນ້ອງລາຫຼາຍຄົນ. ເຈົ້າ. ກໍຈະເຮົາລໍ ລໍຕາເລີ. ນ້ຳແກງເດືອດກ່ອນ ໄປຫາ ປະມານ 30-40 ນາທີ ຈຶ່ງເອົາອັນນີ້ລົງໄປ. ເອົາເລີຍແຫຼະ ນະ ຊົ່ວນະ. ໝໍ້ກໍໃຫຍ່ອະລັງການງານສ້າງແຮງພີ່ນ້ອງນະ. ກິນສີ່ຫ້າຄອບຄົວກໍບໍ່ເບິດ. ປາດ ພີ່ນ້ອງເບິ່ງເຕັມໝໍ້ເລີຍ. ກິນໝົດຢູ່ບໍ່ນ້ອງລາຜູ້ດຽວ? ບໍ່ແຫຼະ. ເຮັດຄືອັນບ່າວຫຍັງຫວາ ຜູ້ກິນອັນໄທອີສານນະ. ເອີ ບ່າວໂກ້ບໍ? ກິນແກງ ບ່າວໂກ້ພາກິນຫັ້ນນະ. ບ່າວໂກ້ພາກິນ ພາກິນ ຫຼືວ່າພາແດກຫວາ? ເອີ ໂກ້ອີສານພາແດກນະ. ລາວກິນໄດ້ຢູ່ໃດ໋ຊ່ຳນີ້. ບ່າວໂກ້ອີສານ. ຈົ່ງໄວ້ໃຫ້ນ້ອງອາປົງ ນ້ອງດວງໃຈ ນ້ອງປາຍົງ. ອ້າວ ນ້ອງປາຍົງບໍ່ຢູ່ເນາະ ນ້ອງປາຍົງຍັງບໍ່ໄດ້ກັບເທື່ອ. ນ້ອງອາປົງໄປດຳນາ. ເອີ ນ້ອງອາປົງໄປນານຳພໍ່ ພໍ່ໄປດຳນາ ແລ້ວໄປນຳພໍ່ວ່າຊັ້ນພີ່ນ້ອງເນາະ. ໂອ້ ອ້າຍຫຼ້ານີ້ຢູ່ເຮືອນບໍ່ເນາະ? ໂທຫາອ້າຍຫຼ້າໄດ້ບໍ່? ຢູ່. ອ້າຍຫຼ້ານະ ໂທຫາເດີ. ບໍ່ໄດ້ເບີ. ກິນບໍ່? ໄປໂລດເນາະ. ບໍ່ໄດ້ເບີ. ໃສ່ເບັດຢູ່ອັນ ໄປໃສ່ເບັດບໍ່? ຈົ່ງມາໃຫ້ກັນໄດ້ກິນມື້ແລງ. ປະໄວ້. ເອີ ເອົາປົງເດ້ ພໍເດ້. ປະໄວ້ນີ້ລະ. ດວງໃຈ ເອີ້ນເບິ່ງດູ ຊິມາບໍ່? ໜ້າຈະບໍ່ມາດອກຕິ ຂີ້ອາຍ. ໄມ້ ເອົ້າ ຊິຖອດ. ອັນມັນຫຼາຍພຸ້ນເນາະ ຄືວ່າຕັກໄວ້ ສຸກແລ້ວ. ຄ່ອຍເດີ ໜັກ. ໄດ້ຢູ່ບໍ່ອີ່ຫຼີ? ສາວລີກຳໃຫຍ່ຢູ່. ນີ້ແຫຼະຕໍ່ ກິນເລີຍ. ຮ້ອນເນາະ ລວກປາກເນາະ. ແບບນີ້ແຫຼະຈຶ່ງແຊບ. ຮ້ອນເນາະ ລວກປາກເນາະ. ອໍ ໂທ້ ແມ່ນ້ອງລາບໍ່ຖອຍໄຟຟືນ ເສຍດາຍມັນ. ມັນໄໝ້ຖິ້ມລະລະ. ເອົາຊີ້ນມາປີ້ງເນາະ. ບໍ່ເຄີຍ ເຮົາກິນຄັ້ງແລກ. ນີ້ຄັ້ງແລກ. ບໍ່ ໃສ່ແບບນີ້ນະ. ໃສ່ແບບນີ້ຫວາ? ບໍ່ເຄີຍກິນ. ໃສ່ອັນເສສວນເນາະ. ໃຫ້ເບິດລະ. ເຄີຍກິນແຕ່ແບບເຂົາປີ້ງ. ໄປໃສ່ເບິດ. ຕົວອັນເອີ້ນວ່າຫຍັງກໍລີເນີຍນະ ຂາວໆຢູ່ທາງໃນນະ. ອ້າວ ຄືບໍ່ມີເລີຍ? ອອກເບິດ. ນ້ອງລະຕັກເລີຍ. ກິນຕອນຮ້ອນກໍໄດ້. ເດັກນ້ອຍນະ ຕັກໃຫ້ເດັກນ້ອຍ ບອກເດັກນ້ອຍມາ. ເອົາຖ້ວຍມາ ເອົາຖ້ວຍມາ ນ້ອງຄຳນ້ອຍ. ເອົາແຕ່ລະຄອບຄົວ ມີຈັກຄອບຄົວ? ມີສີ່ຄອບຄົວບໍ່? ສາມຄອບຄົວ ບາງຄອບຄົວກໍບໍ່ຢູ່ເນາະ. ແມ່ນ. ເຂົາໄປໄຮ່ໄປເຮັດວຽກ. ເຂົາໄປໄທເດ້ ຫາເງິນ. ຮະ? ໂອ້ ລູກໂຕຕື່ແນ່. ຕັກເອົາເລີຍ. ໜ້າຊິບໍ່ໄດ້ເສັ້ນແລ້ວລະ. ເສັ້ນຢູ່ພື້ນເນາະ. ຢູ່ພື້ນນັ້ນລະ. ເອົ້າ ນ້ອງລາບໍ່ຮູ້ເນີ ວ່າເສັ້ນມັນຢູ່ໃນກ່ອງຫັ້ນນະ ມັນຢູ່ກ່ອງຢູ່ພື້ນ. ຮ້ອນໃດເດັກນ້ອຍເດີ ລວກມືໃດ. ບໍ່ລວກ. ນ້ອງເກຍຊານອນແລ້ວເນາະ ນ້ອງເກຍຊານອນແລ້ວ. ញ៉ាກູກູອາ ញ៉າມະລຸຕອ ມະລຸຕອກໄອເນາະ. ເອົາ ເຮັດ ເຮັດ. ລະວັງຮ້ອນເດ້. ເອົາ ເຂົາໄດ້ຢາລີແລ້ວ. ຄ່ອຍໆເດີ ລວກເດ້ ລວກມືເດ້ ຈັກໜ້ອຍກິນບໍ່ແຊບແລ້ວ ລວກມື ລວກມືລວກປາກກິນບໍ່ແຊບເລີຍ. ນີ້ຈະໄມ້ໂທນີ້ ໄມ້ໂທຊື້ມາແລ້ວເມື່ອກີ້. ໂຕເກົ່າຍັງກໍຍັງຫຼາຍຢູ່ກໍ. ໂຕເກົ່າຍັງຢູ່ບໍ່? ແມ່ນ. ຊື້ມາອີກເມື່ອກີ້ ຖົງໜ້ອຍຖົງໜຶ່ງ. ຊື້ໄມ້ທູມາເດ້ ເອົາໄວ້ເຜື່ອມື້ໜ້າ ມື້ໜ້າມີນາງເອກມາຫຼາຍຄົນອີກ. ຫາກິນຕື່ມ. 6,000. ໝູຊາແຕ່ລະໝູນະ. ຖົງ 6,000. ເອົາ ກໍຢ່າຫຼີເລຍ. ມີຈັກຄູ່? ຕົວ ຕົວ ຕົວໄປລະແຈ. ມີຈັກຄູ່? ຮອດ 10 ບໍ່? 34. ຮະ? 34 ຄູ່. 34 ຄູ່. ຫຶ? 34 6,000 ນະ. 6,000 ກີບນະ. ນີ້ຫຼາຍເນາະ. ມາແລ້ວ ຜູ້ບ່າວຜູ້ສາວນ້ອຍເຕັມແລ້ວ ເຫັນບໍ່? ພໍແຮງບັດນີ້ເຕັມໝໍ້ເລີຍ. ແຮງກິນ ພໍແຮງກິນ. ໂອ້ ປາໄຫຼອອກ ປາໄຫຼອະ ປາໄປຈຸກກໍເຫຼືອ. ແຊບບໍ່? ມັນຮ້ອນ. ກິນຫຍັງກໍແຊບເນາະ ຢາກເຂົ້າແລ້ວເນາະ. ແມ່ນ. ບໍ່ໄດ້ກິນເຂົ້າສວຍເທື່ອ. ໂອ້ ບໍ່ໄດ້ກິນເຂົ້າເລີຍ. ແມ່ນ ຊິກິນຊິຊວນນັ້ນແຫຼະ. ກິນ ແຕ່ວ່າເອີຍນີ້ນະ ກິນແລ້ວນະ ບໍ່ໄດ້ກິນ. ໂອ້ຍ ໂອ້ຍ ເອົາບ່າວນ້ອຍລົງແດ່ ນັ່ງມັນໃນຈັງໄງ ເອົາບ່າວນ້ອຍລົງແດ່. ເອົາເລີຍໄຕກະເລາະ. ເອົາບາເຈົ້າດາເນຍນະ. ເສສວນ ເສສວນ ຮ້ອນຕິ. ໃສ່ສົ່ງ ໃສ່ສ່ວນອະ. ແຊບເດ້ ນ້ອງລະ. ແຊບຢູ່. ແຊບ ຮອດດອກນະ ເຂົາໃສ່ເນີຍນີ້ນະ ແຊບ. ຕົວນີ້ເຂົາຂາຍນີ້ໜ້າຈະເປັນຈັກພັນ ກໍ 7-8,000 ນະຕິ 10,000. ອັນໜຶ່ງ 10,000 ນະ. ນາງຈ້າ ນາງກໍເອົານະ. ຮ້ອນ. ມາຫຍັບກັນອັນນີ້ກ່ອນນະ ໄປ ເອົາໄປ ໄປ ເອົາຊະກະຂໍຈ້ອງ ໄປກິນນຳນ້ອງ ໄປກິນນຳກັນ. ເອົາລະ ໄຂປະຕູປະໄວ້ເລີຍນ້ອງ. ຄຳນ້ອຍ ເອີ ໃຫ້ມັນແຈ້ງ. ນະ ໄປ. ເອົາໄປ. ແລ້ວກໍ ແລ້ວກໍ ເອົາໄມ້ຖູຜູ້ລະຄູ່ ໄປ. ເອົາ ເອົາໃສ່ນຳກັນເລີຍ ຄົນ ຄົນ. 那就剛好正好是黑的。那你咋？ເອົາໄປໃຫ້ແມ່ເອົາ. ເອົາໃຫ້ອັນແມ່ເຖົ້າພຸ້ນ ເບິ່ງບໍ່ເຫັນ. ເປີດພັດລົມອີກເລີຍ. ປ້າ ສະບາຍແທ້ ເປີດພັດລົມອີກແລ້ວຫັ້ນນະ ມັນຮ້ອນເດ້ເນາະ. ເອົາ ເອົາໄປລູກ. ສະຫຼາດເອົາເນາະ ເປີດພັດລົມໃສ່ ມັນເຢັນກ່ອນ. ສຽບປັກ ສຽບກ່ອນ ສຽບໄຟກ່ອນ. ເອີ ບາດນີ້ ນະ ຄັກ. ໂອ້ ຈະໄລ່ເສັ້ນເລີຍອະ. ຄັກອີ່ຫຼີບາດນີ້. ປ້າ ຫົວເຕັມໆ. ເສັ້ນມັນຢູ່ພຸ້ນເຫລອ? ເສັ້ນຢູ່ພຸ້ນ. ຢູ່ກາງນີ້. ເອີ ນີ້. ໄຂ່ໄດ້ບໍ່ນີ້? ໄຂ່ໄດ້. ແຈ້ງເນາະ ມັນມືດ. ເອົາເລີຍ ໃຫ້ມັນແຈ້ງໆເລີຍ. ຕ້ອງການໄປເຫລອ? ຕັກກ່ອນຊິເດ້. ຕີນໄກ່ເດ້. ຮະ? ຈະຕະໄຄໝໍກະ ໂອ້. ຢາກກິນເຫລອ? ເອົາຕົວປາໃຫ້ແມ່. ເອົານອນ. ເອົາໄມ້ກິນ ເອີຍ ໜ້ອຍບໍ່ໜ້ອຍກໍເອົາໄມ້. ໄມ້ຖູ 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 ໄມ້ຖູ. ຈັກໄມ້? ເອີ ເອົາຈັກຄູ່? ເອົາຈັກຄູ່? ເອົາຄູ່ດຽວກໍໄດ້. ຄູ່ດຽວກໍໄດ້. ເອົາ ເອົາ. ເອົາອີກອະ. ອີກຄູ່. ເອົາ ເອົາອີກ ເອົາ ເອົາຄູ່ ເອົາ ເອົາຄູ່. ເອີ ເບິ່ງໜ້າເອື້ອຍລີ້ແລ້ວບັດນີ້. ເອົາ ເຮັດຫຍັງອີກບັດນີ້? ຢາກໄດ້ເປັນໝໍ້ໄປເລີຍເນາະ. ແມ່ນ ເພິ່ນຍ່າງໄປຜູ້ດຽວເດ້ພຸ້ນນະ ບ່າວນ້ອຍນະ ຍ່າງໄປຜູ້ດຽວເດ້ບັດນີ້. ງານ ກິນເຕັມທີ່ແລ້ວບັດນີ້. ນາງເອກເຮົາແຮ່ງບໍ່ຢູ່ຈັກຄົນ ມີແຕ່ຄົນດຽວ ນ້ອງຫຼ້າ. ນາງເອກສາວລີເດ້. ຖ່າຍສາວລີໂອ. ເຂີນອີກ. ຖ່າຍສາວລີ ສາວລີເຂີນອີກ. ເຂີນອີກ. ອ້າວ ຝົນຕົກໄປ ຝົນຕົກທຸກມື້ພີ່ນ້ອງເອີຍ. ມື້ນີ້ກໍເກືອບຕົກໝົດມື້ແລ້ວເດ້ ຈົນປຽກ ເຄ້ກນ້ອງຫຼ້າກໍຈົນເລະ. ເດີນທາງມາ ທາງຍາກເດ້ ຄຸຄຸຄະຄະມາ. ເອົາຄັນໂຮມໃຫຍ່ມາປົກມາກໍຍັງປຽກຢູ່ ມັນລົມພັດເດ້ ລົມພັດ ຝົນພະໃສ່. ຫຶ ດູດາວ. ອ້າວ ໂອ້ ລະໄດ້ເຕັມໄວ້ແຕ່ເຈົ້າເຕັມດາວ. ຮະ? ເອີ ເວົ້າພາສາລາວໄດ້. FC ບໍ່ຮູ້ພາສາມົ້ງໄດ້. ມາ ແມ່ນ້ອງຫຼ້າ ເອີຍ ແມ່ຄຳນ້ອຍກໍມາກິນຢູ່ນີ້ກໍໄດ້ຕິ. ແມ່ຄຳນ້ອຍດີແລ້ວຕິ? ດີປົກກະຕິແລ້ວຕິ? ເຈັບທ້ອງນະ ດີປົກກະຕິແລ້ວເນາະ ບໍ່ເຈັບແລ້ວເນາະ. ຜ່າຕັດແລ້ວກໍດີແລ້ວເນາະ. ໄປຊື້ລ້າງເອົາ. ເອົາ. ເອີ ໝໍນັ້ນໜໍ່ໝໍກໍ ໜໍ່ໝໍບໍ່? ກິນເຂົ້ານຳ. ອັນນີ້ ມາ ບັດນີ້ເອີ້ນ FC ກິນນຳເດີບັດນີ້. ມາເດີ FC ທຸກຄົນມາກິນທີ່ສວນນຳກັນ. ເອີ ລ້ຽງໄກ່ກໍໄດ້. ມາ ບັດນີ້ ແມ່ນ້ອງຫຼ້ານັ່ງໃສ? ແມ່ຫຼ້ານັ່ງຢູ່ຫັ້ນ. ສາວລີ ຫຍັບໄປໜ້ອຍໜຶ່ງກໍໄດ້. ໄດ້ບໍ່? ເອີ ບໍ່ຮູ້ວ່າຊິເຫັນອ້າຍບໍ່ ລອງອອກໄປເບິ່ງດູ. ນີ້ຂອງອ້າຍຫວາ? ໂດຍ ເວົ້າກໍຊໍ ເຫັນຢູ່ ເ ຫັນຊັດເລີຍ ຢູ່ທາງໜ້າເດ້ເນາະ. ເຈົ້າກໍຍັງ ເອີ ເອົາ ພີ່ນ້ອງມາເດີ ພີ່ນ້ອງເດີເນາະ. ມື້ນີ້ກໍເປັນວັນເກີດເນາະ ວັນເກີດຂອງນ້ອງຫຼ້າ ວັນທີ 18 ເດືອນກໍລະກົດ ປີ 2026 ນ້ອງຫຼ້າກໍມີອາຍຸ 17 ປີເນາະ. ແມ່ນ. ນ້ອງຫຼ້າເກີດປີ 2000 ປີ ຄ.ສ. 2009 ແມ່ນບໍ່? ແມ່ນ. 2009 17 ປີ ພີ່ນ້ອງເນາະ. ເອີ ມື້ນີ້ກໍມາຈັດງານວັນເກີດນ້ອງຫຼ້າເນາະ. ແມ່ນ. ເອີ ຂໍໃຫ້ນ້ອງຫຼ້າຢູ່ດີມີແຮງ ເອີ ໂດຍ. ຂໍໃຫ້ມີຄວາມສຸກ ຮຽນເກັ່ງເສັງໄດ້ທຸກວິຊາເນາະ. ໂດຍ ຂອບໃຈຫຼາຍໆ. ເອີ ແມ່ໄດ້ ໄດ້ແລ້ວບໍ່ພຸ້ນ? ນ້ອງເອົາໃສ່ຕົວໃດ? ນີ້ຂອງນ້ອງ ເອົາກ່ອນ. ມາ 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 ພີ່ນ້ອງເດີ ມາກິນນຳກັນເດີ. ມື້ນີ້ FC ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນ ສອງຄົນລ້ຽງເຄັກ ລ້ຽງເສສວນເດີເນາະ. ແຊບບໍ່? ຫຍັງເຄັກ? ເຄັກ ເຄັກ ເຄັກນະ. ເອົາ ກິນເຄັກກໍກິນເນາະ. ນ້ອງດວງໃຈໄປລົກກາພີ່ນ້ອງເນາະ ໄປຫາເງິນບໍ ໄປຮັບຈ້າງນີ້ລະ. ສ່ວນນ້ອງອາປົງໄປນຳພໍ່. ອາປົງກໍບໍ່ມາເປັນຫຍັງ? ບໍ່ ໄປຫຼິ້ນຊື່ໆ ໄປນຳພໍ່ຊື່ໆ ຄິດຮອດພໍ່ນະ. ໂອ້ ຄິດຮອດພໍ່. ນ້ອງປະຍົງກໍບໍ່ທັນມາເທື່ອ ໄປຫາເງິນຢູ່ຫຼວງພະບາງ ໄປຢູ່ 2-3 ເດືອນພຸ້ນແຫຼະ. ອີກຕື່ມເດືອນປາຍ ອີກຕື່ມເດືອນກວ່ານີ້ກໍນ້ອງເອກກໍຊິມາໝົດທຸກຄົນ. ນ້ອງປາເຢັງກໍໄປ ຫຼີກເອົາລົດໄປ ໄປຮຽນເພີ່ມແລ້ວຢູ່ຫຼວງນ້ຳທາ ໄປຢູ່ນຳເອື້ອຍເຜົາກັບອ້າຍເນາະ. ນາງເອກກະ ຕອນນີ້ກະຍັງແຕ່ນ້ອງຫຼ້າກັບນ້ອງດວງໃຈເນາະ ຢູ່ບ້ານນີ້ເນາະ. ແຕ່ວ່າມື້ນີ້ນ້ອງດວງໃຈມັນບໍ່ຢູ່ເນາະ ຫາເງິນ. ເອົາ ມາພີ່ນ້ອງເນາະ ເລີ່ມເລີຍເດ້ບັດນີ້. ເລີ່ມແລ້ວ ບັດນີ້ກໍຟອຍຫຼາຍແລ້ວເນາະ ບໍ່ຮູ້ວ່າ FC ຊິເບື່ອບໍ່ເນາະ. ຊິລຳຄານບໍ່ນຶກເວົ້າເນາະ ເວົ້າແລ້ວເວົ້າອີກຢູ່. ອັນນີ້ກໍນຳນີ້ຫວາ ເນີ ເນີ ຮະ ໃສ່ຕົວນີ້ຫວາ ມັນເຜັດນີ້. ປາດ ສີມືນ້ອງລາແຊບແຮງພີ່ນ້ອງ. ບໍ່ໄດ້ຈັບຫຍັງເລີຍ. ສີມືນ້ອງລາ ຫຼືວ່າເອື້ອຍລີ? ສີມືເອື້ອຍລີ. ນ້ອງລາມີແຕ່ເບິ່ງ ແມ່ຕ້ອງແຖມເລີຍ. ຫອມເນາະ ຫອມ ແຊບ. ໂອ້ ຊິສ່ວນນີ້ ຮອດດອກ. ເອີ ໂອ້ ອັນນັ້ນ ແມ່ນ ໂຕໃສ່ນີ້ກໍ ໃສ່ຊີສ ຊີສນະ ແຕ່ວ່າບໍ່ມີເລີຍກໍ ບໍ່ ມັນບໍ່ມີມັນກໍແຊບ. ບໍ່ ນ້ອງລາບໍ່ໄດ້ຊີມເບິ່ງ ມັນຈະເຂົ້າໄປຢູ່ໃນຫັ້ນນະ. ເບິ່ງ ນ້ອງລາຊິຊີມເບິ່ງ ນ້ອງລາຊີມເບິ່ງດູ. ເອີ Happy birthday ເດີນ້ອງລາ. ຂໍໃຫ້ມີຄວາມສຸກຫຼາຍ ໆ. ໂດຍ ຂອບໃຈຫຼາຍໆເດີ. ແຊບ ກິນ ກິນ ແຊບເນາະ. ແມ່ນ ມີຄວາມຫວານໃນຕົວ. ຫວານໜ້ອຍໜຶ່ງນະ. ຈົ່ງໃຫ້ນ້ອງອາປົງນະ ພໍນ້ອງລາແດ່. ແມ່ນ ລາຈົ່ງເລີຍນະໝໍ. ເຫັນແຈ້ງງາມຢູ່ບັດນີ້. ເອື້ອຍນ້ອງລາກໍງາມ ແມ່ຄຳນ້ອຍນະ ຫອມດີເນາະ. ແມ່ນ ຫອມແຊບ. ສົມພໍເຂົ້າໄຂ່ແພງ. ນີ້ເຂົ້າໄຂ່ແພງ. ຢ່າງນີ້ເຈົ້າໄດ້ເຈຍໄປຫຍັງ? ນ້ອງລາໃສ່ນ້ຳເຢັນບໍ່? ບໍ່ໄດ້ໃສ່. ບໍ່ໃສ່ເນາະ. ຝົນຕົກແລ້ວບໍ່ຢາກ. ອໍ ຝົນຕົກແລ້ວມັນອາກາດໜາວເນາະ ກໍຢາກກິນນ້ຳເຢັນ. ນ້ຳຈົນແຫ້ງໝົດ. ເຜັດບໍ່? ແຊບພີ່ນ້ອງເນາະ ພໍດີເລີຍຢາກເຂົ້າຕອນຊ່ວຍ ແຕ່ຕອນນີ້ກໍ 3 ໂມງແລ້ວເນາະ. ມາກິນເຂົ້າເນາະ. ກິນເຂົ້ານຳ. 3 ໂມງປາຍລະ. ກິນເຂົ້າຊ່ວຍ ແຕ່ວ່າ 3 ໂມງແລ້ວພີ່ນ້ອງ ບ່າຍ 3 ແລ້ວ ບ່າຍ 3 ໂມງ. ກິນເຂົ້າແລງ. ເອີ້ນວ່າບ່າຍ 3 ຫຼືວ່າແນວໃດ ຫຼືວ່າ 3 ໂມງ ບ່າຍ 2 ບ່າຍ 3 ເອີ ໜ້າຈະແມ່ນບ່າຍ 3 ເນາະ. ຕອນທ່ຽງ. ບໍ່ແມ່ນຕອນທ່ຽງ ແມ່ນ 12 ໂມງ. 11 ໂມງມັນ ເຂົາເອີ້ນວ່າສາຍໆ. ສາຍໆ. ຕອນສາຍໆ ຕອນສາຍ 12 ໂມງຕົງຈຶ່ງເປັນອັນ ແລ້ວ 5 ໂມງບໍ? ເຂົາວ່າຕອນແລງຈັກໂມງ? ຕອນທ່ຽງ ແຕ່ 4 ໂມງ ຄັນແຕ່ 1 ໂມງມາມັນເອີ້ນວ່າບ່າຍໂມງ 1 ໂມງ 2 ໂມງມັນບ່າຍ 2. ໂດຍ. ບ່າຍ 3 4 ໂມງແລງມັນເອີ້ນວ່າຕອນເຢັນ 4 ໂມງເຢັນ 5 ໂມງ 5 ໂມງເຢັນ ແລ້ວ ແມ່ນແຫຼະ 6 ໂມງແລງ 6 ໂມງເຢັນ 6 ໂມງແລງ ແລ້ວ 5 ໂມງແມ່ນເອີ້ນວ່ານັ້ນເດ້. ບໍ່ຈື່ດີ. ກ່ຽວ ດຽວກັນມາຕົວດຽວອີກ. ເອົາຂຶ້ນມາໜ້ອຍ. 7 ໂມງ 7 ໂມງຈຶ່ງເອີ້ນວ່າ 1 ທຸ່ມບໍ? 7 ໂມງ 1 ທຸ່ມເນາະ ແມ່ນບໍ່ລີ? ໂອ້ ສະຕ້ອງຍັງກໍຫ້າ ເອົາໄວ້ແລ້ວ ອຸລັວ ມາເຊະດີ. ກິນເຄັກ ວ້າ ໄລ່ເນາະ. ອວຍພອນ ອວຍພອນວັນເກີດນ້ອງຫຼ້າເນາະ. ແມ່ນ. ເອົ້າ ທັງຫວານທັງແຊບ. ກິນ ຊິມນະ ກິນເພື່ອອວຍພອນວັນເກີດ ກິນປະສົມກັນກັບເສສວນ ແຊບເນາະ. ໄດ້ຫຼາຍລົດຊາດຢູ່. ໄດ້ສອງລົດຊາດເນາະ ລະວັງເສຍເກືອບ. Happy birthday ນ້ອງຫຼ້າເດີ. Birthday ເດີ. ໂດຍ ໂດຍ ຂອບໃຈເດີ ຂອບໃຈອີ່ຫຼີກັບອ້າຍນຶກເດີ. ໂອເຄ ເອົາ ກິນບາດນີ້ເຮົາ. ກິນແບບຕາແຊບ ຕາແຊບ. ວ່ານ້ອງຫຼ້າກິນກ່ອນ ຕາແຊບຄັກ. ອະລ່ອຍມາກ ທັງອະລ່ອຍທັງແຊບ. ແມ່ນ ທັງຮ້ອນ ທັງເຜັດ. ບໍ່ແມ່ນຄວາມໝາຍດຽວຫວາ ທັງອະລ່ອຍທັງແຊບ. ຄວາມໝາຍດຽວ ແຕ່ວ່າສອງພາສາ. ແຊບ. ຍົກຕີນໄກ່ເດ້ນ້ອງຫຼ້າ ຍົກຕີນໄກ່ ຕີນໄກ່ໃຫຍ່ອວບໆ ພີ່ນ້ອງເນາະ. ແມ່ນ ນີ້ ໄງດີ ກິນຕີນໜຶ່ງແລ້ວອີ່ມເລີຍວ່າຊັ້ນ. ແມ່ນ. ແນ່ ນ້ອງຫຼ້າອີ່ມແລ້ວບໍ່? ອີ່ມແລ້ວ. ໂອ້ ນ້ອງຫຼ້າກິນໄດ້ເກືອບ 3 ຊົ່ວໂມງ. ແມ່ນ. ຂີ້ໂມ້ຈັກໜ້ອຍເດີພີ່ນ້ອງເນາະ ຂີ້ໂມ້ຈັກໜ້ອຍເດີ ນ້ອງຫຼ້າກິນເກືອບ 3 ຊົ່ວໂມງ. ບ່າວນຶກກໍກິນອີ່ມເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ. ນ້ອງຫຼ້າກໍກິນອີ່ມແລ້ວແມ່ນບໍ່? ແມ່ນ ອີ່ມແລ້ວ. ກິນເຄັກເດ້ພີ່ນ້ອງເນາະ. ແມ່ນ. ເອົາ ກໍຊິຟ້າວກັບເດ້ພີ່ນ້ອງເນາະ ບໍ່ມີຜູ້ໃດຢູ່ເຮືອນ ຝົນຕົກ ນ້າບໍ່ຢູ່ເຮືອນ ນ້າໄປຢູ່ເຮືອນຄົນອື່ນ. ດຽວເອົາເງິນທີ່ເຫຼືອໃຫ້ນ້ອງຫຼ້າກ່ອນ ເຫຼືອຈັກພັນຫົກ. FC ເພິ່ນ ແຕ່ເພິ່ນບໍ່ໃຫ້ອອກຊື່ເດີ. ໂດຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໄດ້ຍັງລ້ານໜຶ່ງ. ໂດຍ. ນ້ອງຫຼ້າ ເອົາ ຂອບໃຈເດີ. Happy birthday. ເງິນທີ່ເຫຼືອຊື້ເຄັກ ຊື້ເສສວນພີ່ນ້ອງເນາະ. FC ເພິ່ນສອງຄົນເນາະ ຜູ້ໜຶ່ງແມ່ນ ໂດຍ ໂອນມາ 500 ຊື້ເຄັກເນາະ. ໂດຍ. ເຫຼືອແລ້ວກະມາຊື້ເສສວນແດ່ເນາະ. ໂດຍ. ອີກຜູ້ໜຶ່ງກະໂອນມາ 2,500 ບາດເນາະ ຊື້ເຄັກແລ້ວກະຊື້ເສສວນເນາະ. ໂດຍ. ເຫຼືອມາ 1 ລ້ານກີບພີ່ນ້ອງເນາະ. ໃຫ້ນ້ອງຫຼ້າເອົາໄປຊື້ເຫຼົ້າກິນ ຊື້ເຫຼົ້າເບຍກິນຊີ້ນະ. ນ້ອງຫຼ້າເກັບໄວ້ຊື້ຂອງຈຳເປັນເນາະ ເກືອແປ້ງນົວຢູ່ເຮືອນ. ແມ່ນ. ເອົາ ໃຫ້ນ້ອງຫຼ້າອວຍພອນໃຫ້ຜູ້ໃຫຍ່ໃຈດີເພິ່ນແດ່ເນາະ. ໂດຍ. ນ້ອງຫຼ້າຂໍອວຍພອນໃຫ້ຜູ້ໃຫຍ່ໃຈບຸນ ຈົ່ງຢູ່ດີມີສຸກ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ລ່ຳໆລວຍໆເດີ. ສາທຸ. ຂອບໃຈຂອບຄຸນ ແມ່ນ FC ທັງສອງທ່ານແຫຼະເດີ ທີ່ ແມ່ນ ລ້ຽງເຄັກ ລ້ຽງເສສວນເນາະ. ແມ່ນ. ຂໍໃຫ້ອ້າຍເພິ່ນທັງສອງຄົນຈົ່ງຢູ່ດີມີແຮງ ສຸຂະພາບເຂັ້ມແຂງແຂງແຮງ ຂໍໃຫ້ມີແຕ່ຄວາມສຸກ ຄວາມຈະເລີນຮຸ່ງເຮືອງເດີ. ສາທຸ. ສາທຸ. Sorry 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 ຂອບໃຈເດີ. ຂອບໃຈຫຼາຍໆເດີ. ໂດຍ. ແມ່ນ້ອງຫຼ້າ ເນຍ ຂອບໃຈຫຼາຍ. ໂດຍ. ຜູ້ບ່າວນ້ອຍເດ້? ໂອ້ຍ ກິນຫຍັງຢູ່? ໂອ້ຍ ເຈົ້າ. ສາວລີສຳລັກນ້ຳພີ່ນ້ອງ ສາວລີ ສາວລີສຳລັກນ້ຳ. ໂອ້ຍ ກິນ ບອກວ່າເຮັດ ກຳລັງອົມ ນ້ອງນ້ອຍກຳລັງອົມມາຍັງຢູ່. ຂໍໂທດເດີ. ໂອ້ຍ ຢາກຫົວພີ່ນ້ອງເນາະ. ໂອເຄພີ່ນ້ອງເນາະ ເອົາ ຂອບໃຈຂອບຄຸນ FC ເບິດສູ່ຄູ່ສູ່ຄົນເນາະ ທີ່ຄອຍຕິດຕາມຮັບຊົມ ເປັນກຳລັງໃຈໂດຍຕະຫຼອດມາພີ່ນ້ອງເນາະ. ແມ່ນ ເອົາ ສຳລັບຄລິບນີ້ ບ່າວນຶກ ແລ້ວກໍທຸກຄົນເນາະ ຂໍລາພີ່ນ້ອງເບິດສູ່ຄູ່ສູ່ຄົນໄປກ່ອນເນາະ ແລ້ວເຈີກັນໃນຄລິບຕໍ່ໄປເດີ. ສະບາຍດີ ສະບາຍດີ ບາຍບາຍ ບາຍ ບາຍບາຍ ບາຍບາຍ ຕື່ມອີກລອບ ສາວລີ ບາຍບາຍ ແມ່ນ້ອງລາເດີ ເດີ.